ສະບາຍດີທຸກຄົນ, ມື້ນີ້ບໍ່ມີຫຍັງຫຼາຍ, ນຸ່ງສົ້ງຫົ່ມເສື້ອ ກຽມອອກແຮງງານພີ່ນ້ອງ, ຖາງປ່າຂ້າງເຮືອນພີ່ນ້ອງ. ຫຼັງຈາກທີ່ວ່າມາເຊົ່າເຮືອນເພິ່ນຢູ່ບ່ອນຂ້າງນີ້ ກະເຮືອນຢາກຮົກແດ່ເນາະ, ຂ້າງເຮືອນຂ້າງຊານຢາກຮົກແດ່ ກໍເລີຍຕ້ອງໄດ້ຖາງໄດ້ຈູດໄດ້ປົວແປງແດ່ຈັກໜ່ອຍພີ່ນ້ອງເອີຍ, ມັນຮົກ. ແຕ່ວ່າຢູ່ນີ້ນີ້ກະຫ່າງໄກອອກຈາກໃນເມືອງມາໜ້ອຍດຽວ, ແຕ່ວ່າມັນກະສະບາຍບ່ອນໜຶ່ງວ່າມີບ່ອນຢູ່ບ່ອນກິນຫັ້ນນະ, ມີໜໍ່ໄມ້ໜໍ່ຕອກ ຂອງຢູ່ຂອງກິນບໍ່ອຶດພີ່ນ້ອງ, ພໍໄດ້ຢູ່ໄດ້ກິນຢູ່ ສະບາຍຢູ່. ຕ່າງແຕ່ວ່າທາງມັນຢາກຍາກໜ້ອຍໜຶ່ງ, ຍາກໜ້ອຍໜຶ່ງ, ແຕ່ວ່າຕໍ່ໄປເພິ່ນກຳລັງຊິເຮັດນະເນາະ. ແຕ່ບໍ່ຮູ້ວ່າຂ້າພະເຈົ້າຊິໄດ້ເຊົ່າຕໍ່ຢູ່ບໍ່ນະ, ໝົດສັນຍາແລ້ວ ບາງເທື່ອອາດຊິຍ້າຍອອກກໍມີຫັ້ນນະ. ແຕ່ວ່າເຫັນມັນຮົກກໍຢູ່ບໍ່ເປັນເນາະ, ກໍເລີຍຈຳເປັນຕ້ອງໄດ້ແປງ, ຕ້ອງໄດ້ຖາງ, ຕ້ອງໄດ້ເຮັດເປັນຕາຢູ່, ເຮັດຄືກັບວ່າມີຄົນຢູ່ນັ້ນນະ. ຄັນວ່າເຮົາເຮັດປະໃຫ້ຮົກໃຫ້ເຮື້ອເນາະ, ບໍ່ເປັນຕາຢູ່ຕາເຊົາ ກໍເບິ່ງກໍເປັນຕາຢ້ານວ່າຊັ້ນຊະ, ເພາະວ່າມັນຕິດແຄມຫ້ວຍເນາະ, ມີປ່າດົງພົງໄພວ່າຊັ້ນຊະ, ມີຫຍ້າມີຍູ, ແຕ່ວ່າເຮົາກໍເຮັດສ່ຳເຮົາເຮັດໄດ້ຫັ້ນແຫຼະວ່າຊັ້ນຊະ, ກໍປົວແປງ ຖາງແດ່ຈັກໜ່ອຍ ພໍໃຫ້ມັນແປ່ນໜ້າບ້ານໜ້າເມືອງວ່າຊັ້ນຊະເນາະ. ຕຳກໍໄຜ່ໃຫ້ ທາງໄປ ທາງເຄື່ອງແປກ ແລະ ອັນນີ້ກໍປາປູກເພື່ອ ຊິຕັດເພື່ອ ຊິແຍ່ອອກ ໃຫຍ່ແລ້ວເປັນຂົວແລ້ວ ຄືຊິເປັນໝາກນີ້ ຕັດບໍ່ໄດ້ດອກ ເອົາໄວ້ຈຸດ ຫົວຂອງເຂົາປ່ອຍກ້ວຍຈັກໜ່ອຍ ປ່ອຍກ້ວຍເຂົາເສຍ ກ້ວຍຂຶ້ນມາ ພໍໄດ້ມີຫົວມີເນື້ອ ຄືວ່າເຮືອນ ມີຄົນຢູ່ ເປັນງານສຸດທ້າຍ ແຕ່ວ່າກ່ອນອື່ນໝົດກະ ກັ້ນບໍ່ໃຫ້ ໄປເຮັດຂ້າງພຸ້ນ ເຮັດຈັກໜ່ອຍແລ້ວຄ່ອຍໄປ ກໍໄດ້ ຈັກໜ່ອຍເຮັດນີ້ລະ ຢ່າໄປ ເຮັດເຊົ້າແດດໃຫ້ເສຍ ຄືຈະເອົາເສື້ອຜ້າມາຢູ່ ວາງຢູ່ ວາງຂາຍໜ້າຮ້ານ ແອບໃຫ້ເສື້ອຜ້າ ມີທຶນ ດຽວ ຊິໃຫ້ພີ່ອ້າຍນາງນ້ອຍນີ້ເຮັດໃຫ້ ຜົວເອື້ອຍຊື້ເຫຼັກມາ ຊື້ເຫຼັກມາ ເພາະວ່າໄປເຫັນໄອເດຍຢູ່ບ້ານຫຼັກ 2 ມັນເຂົາຂາຍເຄື່ອງ ເຫັນເຂົາຂາຍເຄື່ອງຢູ່ບ່ອນຫຼັກ 2 ເຂົາເອົາເຫຼັກໂຕຂາວໆ ແຫຼະ ເຫຼັກໂຕໄປເຮັດປະຕູ ເຮັດຂໍແລ້ວເຂົາກໍມາສຸບປຶບລົງ ເຮັດຈັກສາມສີ່ຫ້າອັນ ແລ້ວກໍຕັ້ງທາງໜ້າ ແລ້ວກໍເຮົາຫາເສື້ອຜ້າມາແຂວນ ແຂວນ ແຂວນ ຄືໄລ່ມາໃສ່ ຄືມີເຄື່ອງມີຫຍັງ ອອກນຳເຄື່ອງຂາຍນຳ ແກ້ໄຂເພດຢູ່ ມີຢູ່ ມີ ໄປແລ້ວ ໂດນຝົນມາ ໜໍ່ໄມ້ມື້ນີ້ໄດ້ກິນຕະຫຼອດພີ່ນ້ອງ. ໜໍ່ໄມ້ ເຂົາເອີ້ນໜໍ່ໄມ້ຫວານບໍ ໜໍ່ໄມ້ລ້ຽງນ້ອງບໍ? ຂ້າພະເຈົ້າກໍບໍ່ຄ່ອຍຮູ້ຈັກເນາະ ວ່າມັນເປັນໜໍ່ໄມ້ອີ່ຫຍັງຫັ້ນນະ, ແຕ່ວ່າເຫັນເຂົາປູກຫຼາຍເນາະ ໜໍ່ໄມ້ປະເພດນີ້ຫັ້ນນະ. ແຕ່ວ່າສັງເກດວ່າຄັນເຮົາເອົາໃສ່ຝຸ່ນໃສ່ຟອຍເນາະ ເອົາຂີ້ເຟືອງປົກ ຫຼືວ່າຂີ້ຝຸ່ນອີ່ຫຍັງນະ ແບບຂີ້ງົວຂີ້ຄວາຍ ຫຼືວ່າອັນຂີ້ຝຸ່ນໃສ່ ແລ້ວເຮົາກໍຝົດນ້ຳຕະຫຼອດນະ ຫຼືວ່າມັນຊຸ່ມຊື່ນຕະຫຼອດນະ ມັນຈະອອກເລີຍນະ. ໜໍ່ໄມ້ອັນນີ້ນະເຈົ້າ ມັນຊິອອກເລີຍ ໃຫ້ເຮົາກິນຕະຫຼອດປີເລີຍນະເຈົ້າ. ໜໍ່ໄມ້ໂຕນີ້ບໍ່ຮູ້ວ່າໜໍ່ໄມ້ອີ່ຫຍັງເນາະ ແຕ່ວ່າໄດ້ກິນຕະຫຼອດພີ່ນ້ອງ ໜໍ່ໄມ້ອັນນີ້ ພໍໄດ້ແກງເລີຍ. ໂດຍສະເພາະຖ້າວ່າຊ່ວງຝົນ ຍາມຝົນນີ້ ໂອ້ຍ ໜໍ່ໄມ້ນີ້ແຮ່ງອອກຕະຫຼອດ. ບໍ່ອຶດຢູ່ອຶດກິນເນາະ ສະເພາະໜໍ່ໄມ້ນີ້ເນາະ. ຜັກກະມີເນາະ ຜັກກະຫຍ້າກະມີຢູ່ນີ້ນະ ຜັກກະຫຍ້າກະມີ ໜໍ່ໄມ້ ແລ້ວກະຜັກຫວານ ຜັກຫວານ ແບບຜັກອີ່ຕົງອີ່ຫຍັງຈັ່ງຊີ້ນະ ແບບບ້ານເຮົານະ ທີ່ວ່າເຂົາເອົາໄປແກງໃສ່ໜໍ່ໄມ້ຫັ້ນນະ ຫຼືວ່າກົບກະບຸກອີ່ຫຍັງຕ່າງໆຫັ້ນນະ. ສຳລັບຜູ້ໃດທີ່ວ່າຢູ່ບ້ານນອກອາດຊິເຂົ້າໃຈເນາະ ເພາະວ່າເຄີຍໄດ້ກິນປະເພດແບບນີ້ນີ້. ນີ້ກໍແມ່ນກົກກະໂລນເດີ ກົກກະໂລນໂຄກ. ໝາກນິນໄມ້ກໍມີພີ່ນ້ອງ ໝາກນິນໄມ້ກໍມີ. ເຫດຜົນທີ່ວ່າເຮົາຖາງອະນາໄມນີ້ ຍ້ອນວ່າມັນຮົກຫຼາຍແລ້ວ ມັນເບິ່ງວ່າຄືບໍ່ແມ່ນຄົນຢູ່ ຄືກັບວ່າບໍ່ມີຄົນຢູ່ຫັ້ນນະ. ຖ້າເຮົາຖາງມັນກໍຮູ້ສຶກວ່າເໝືອນສະເພາະ ຖ້າເຮົາຖາງມັນກໍຄືກັບວ່າມີຄົນຢູ່ຄົນເຊົາຫັ້ນນະ ຄົນພັກຄົນເຊົາຢູ່ຫັ້ນນະເນາະ ມັນກໍຊິບໍ່ເປັນຕາຢ້ານຫັ້ນນະເນາະ. ດຽວນີ້ກໍເຮົາກໍຖາງແດ່ ເພາະວ່າອັນເຄືອບັກຕຸ່ມແຍນີ້ກໍຫຼາຍໆໄດ໋ນີ້ ສັງເກດເຫັນບໍ່? ມີແຕ່ບັກເຄືອບັກຕຸ່ມແຍໝົດນີ້. ຖ້າວ່າໝາກມັນຂຶ້ນເນາະ ໝາກມັນຂຶ້ນ ມັນໃຫຍ່ ມັນແກ່ນະ ມັນຊິຫຼົ່ນ ມັນຊິຂູ ມັນຊິຄັນເນາະ ມັນຊິປິວໃສ່ເສື້ອໃສ່ຜ້າເນາະ. ເຮົາຈະຕ້ອງມາຖາງມາດັດແປງມັນວ່າຊະ ໃຫ້ມັນແປງແດ່ ໃຫ້ມັນແປງສະອາດງາມຕາເນາະ ໃຫ້ມັນແປນສະອາດງາມຕາແດ່ຈັກໜ່ອຍເນາະ. ບໍ່ແປນຫຼາຍກໍແປນສ່ຳໃດສ່ຳໜຶ່ງເນາະ. ກໍເລີຍວ່າຈຳເປັນຕ້ອງໄດ້ເຮັດ. ຄັນເຮົາຊິໝຸ່ນຢູ່ຊື່ໆ ບໍ່ແປງ ບໍ່ຖາງ ບໍ່ຈູດ ບໍ່ອະນາໄມ ກໍຄືວ່າເຮົາຂີ້ຄ້ານຫັ້ນນະ ແບບວ່າ ຄືວ່າມັນບໍ່ຄືວ່າຊັ້ນຊະ. ກໍເລີຍວ່າໄດ້ຈູດ ໄດ້ແປງ ໄດ້ຖາງ ໄດ້ອະນາໄມແດ່ຈັກໜ່ອຍເນາະ ພີ່ນ້ອງເນາະ. ກໍຄືເຮືອນເຊົ່າເຂົາເຈົ້າຢູ່ບ່ອນນີ້ແຫຼະ ເຂົາບໍ່ຄ່ອຍໄດ້ມາຢູ່ດອກ ເພາະວ່າເຮືອນເຂົາເຈົ້າຍຶດໄດ້ນະພີ່ນ້ອງ ເຮືອນເຂົາຍຶດໄດ້ ເພາະວ່າເຂົາຕິດໜີ້ແລ້ວ ເຂົາຍຶດເຮືອນຫັ້ນນະ. ບັດນີ້ມັນກໍຕົກເປັນເຈົ້າຂອງຄົນອື່ນ ເປັນຂອງເຈົ້າໜີ້ເນາະ. ເພາະສະນັ້ນແລ້ວເຂົາກໍ ຄັນບໍ່ມີຄົນມາເຊົ່າ ເຂົາກໍຢູ່ຖິ້ມໄວ້ຊື່ໆນະພີ່ນ້ອງ. ຂ້າພະເຈົ້າຫາບ່ອນເຊົ່າເນາະ ພໍດີບັງເອີນມາໄດ້ບ່ອນນີ້ ກໍເລີຍວ່າ ປັກໃຈເຊົ່າເບິ່ງກ່ອນເນາະ. ຖ້າວ່າ ສ່ຳວ່າຢູ່ໄດ້ຫັ້ນນະ ວ່າຊັ້ນຊະ. ຖ້າວ່າເຮົາຊິຢູ່ຕໍ່ ກໍຊິໄດ້ຕໍ່ສັນຍາເນາະ. ຄັນບໍ່ໄດ້ຢູ່ຕໍ່ ກໍແມ່ນຍ້າຍອອກຈັ່ງຊີ້ນະ. ນີ້ເຮົາກໍກຳລັງອະນາໄມຕັດເຄືອບັກຕຸ່ມແຍເດີພີ່ນ້ອງເດີ. ບັກຕຸ່ມແຍ ບໍ່ຮູ້ພາສາໄທເອີ້ນວ່າໝາກໝາມຸ້ຍບໍ? ຊິປະມານນີ້ເນາະ. ຖ້າວ່າຜິດກະຂໍອະໄພເນາະ. ນີ້ຄືຖາງບັກເຄືອບັກຕຸ່ມແຍອອກເດີພີ່ນ້ອງເດີ. ນີ້ນະ ສາຍໄຟນະຫະ ສາຍຈອງຢູ່ ແຕ່ວ່າມັນມີກະແສໄຟນະຫະ. ສາຍໄຟ ໂຕເຂົາລຶງ ເຂົາຈອງລົງດິນ ເຂົາເອີ້ນສາຍໄຟ ສາຍລິນ. ຂະໜາດງົວໄປຢືນໃກ້ ເວລາຟ້າຮ້ອງ ມັນຍັງຟ້າລົງໃສ່ງົວ. ຂ້ອຍເຄີຍເຫັນແຕ່ໝາກມັນຫາຍຮ້ອນ ຍັງວ່າມັນສາຍດິນ ກໍຍັງວ່າຊິໄປຟັນອີກ ຈະໄປຟັນໃສ່ເຫຼັກຫາ ຈິດຕ່າງແລ້ວຫາ ມີຜູ້ໃດເອົາເຈົ້າຫຼາຍລະ. ເຂົາຍັງຍ່າງຢູ່ບໍ່ ໄອ້ລອນ? ບໍ່ຫຼາຍປານໃດ ໄປມາ ບໍ່ ບໍ່ ບໍ່. ສາຍດິນ ເອີ້ນສາຍໄຟ ສາຍດິນ. ລົງແຕ່ພໍສ່ຳນັ້ນນະ ແລ້ວກໍມາຟັນຢູ່ບ່ອນຕະກາງນີ້ນະ. ພໍແຫຼະ ສ່ຳນັ້ນພຽງນະ ພໍແຫຼະ. ພໍແຫຼະ ລອນ ສ່ຳຫັ້ນພໍແຫຼະ. ຍັງວ່າບໍ່ຟັງ ບອກວ່າພໍແຫຼະ ພໍແຫຼະ ຍັງບໍ່ຟັງ. ພໍແຫຼະ. ຄັນແລ້ວ ໄປຈັບທີ່ບ້ານ ທີ່ຕົກນີ້ແຫຼະ ຄືເອີ້ນວ່າ ຢ່າໃຫ້ເຂົາອັນນີ້ນະ ຕົວເອງອັນນີ້ ເອົາເບິ່ງ ຊິລ້າງມືໃຫ້ນະ ຄວາມເຂົາອັນເຈດຕະນາດີ ເພິ່ນຫັ້ນເອົາມາທາໝູ່ ບາດເທື່ອຂ້ອຍຄັນຫັ້ນເດ ຄັນກະເກົ່າອັນນີ້ ບໍ່ວ່າເອົາໄປລວກກິນກັບນ້ຳປາແດກກັບປົ່ນນີ້ ອູ້ ສຸດຍອດເລີຍ. ບໍ່ຫາລວກອະໄລ ກິນດິບຫັ້ນແຫຼະເນາະ ຂ້ອຍຢ້ານເປັນຜີປອບມັນຄື ແລ້ວ ຜີຜົວຜີກະສື. ບໍ່ຕ້ອງໄປວົນມັນນະ ຊຸມນັ້ນມັນແລ້ວລະ. ນ້ຳລົ້ນຈອກ ລົ້ນອ່າງບໍ? ລົ້ນອ່າງບໍ? ໂທຫາ ອຸ້ຍ ຂີ້ຕະປາດແຕ່ວ່າຫາ ນ້ຳລົ້ນຈອກ ສົງໄສຮອດເວລາເຂົາກັບຫ້ອງແລ້ວ ເພາະວ່າເຂົາເລີກໂຮງຮຽນ. ແມ່ນ ບັກບິນໄປຮັບເອົາ. ແມ່ນຊິຖ່າຍຫຍັງຫຼາຍເວລາ ຫຼາຍຫຼວງຢູ່ກັນເນາະ. ເຂົາໄປຕາດເປັນຫຍັງເສືອຄືມາຖ່າຍຮູບງາມຈັ່ງກັນເນາະ ກ້ອງເຂົາມັນ ເຂົາໄປຮອດເທິງກາງພຸ້ນ ເຂົາໄປຖ່າຍຄລິບຢູ່ເທິງ ຢູ່ໃນກາງນ້ຳພຸ້ນ ມັນຍັງບໍ່ເປັນອີສັງ. ກ້ອງເຂົາຫັ້ນມັນມາດຕະຖານ ມັນເປັນກ້ອງ ໂອບ ກ້ອງໃຫຍ່ ໂກໂປບໍ? ເອີ ມັນກັນນ້ຳດອກນະ ຈະເອົາໂທລະສັບ ຄາວດຽວໜຶ່ງເປັນໝອກ ສະເພາະດອກມັນບໍ່ໄຫຼເນາະ ໄປຖ່າຍໄກໆມັນບໍ່ໄຫຼ ຂ້ອຍລືມສັງເກດບ່ອນໃນນີ້ວ່ານ້ຳມັນເຂົ້າ ເລີຍບໍ່ໄດ້ຮູບເປັນຕາຊະ ໄດ້ຮູບຮູບດຽວ ນັ່ງພິງຂ້າງມາເບິ່ງ ແລ້ວກະ ເຂົາກໍມາແຕ່ງອີກເດ້ ແຕ່ງໃນຄອບໃນຫຍັງເຂົາ ເຂົາເອົາລົງເພຈເຂົາງາມ ລົງເພຈເຂົາ ແລ້ວໂທລະສັບໄດ້ແຕ່ທຳອິດຕົວເທິງນະ ເຂົ້າໄປໃກ້ບໍ່ໄດ້ ດຳກໍຍັງຖ່າຍໄດ້ບໍ່ຫຼາຍ ມັນອັນນັ້ນ ມັນ ໂທລະສັບກໍເບິດແບັດໄວຄືຊິຕາຍວະ. ຄາວດຽວນັ້ນ ອັນນີ້ວ່າສະໜອງບໍ່ໄດ້ເຮັດຫຍັງນະ ຈະບໍ່ໄດ້ຖ່າຍຄລິບນຳທາງນະເນາະ. ໄປ ບໍ່ ເວລາເຮົາເຂົ້າກ້ອງແລ້ວມັນເບິດແບັດໄວໂລດ ມັນກິນໄຟ. ໂອ້ ຍຸງຈະໄປສາດຫຼາຍເດີແທ້. ມາຫຼາຍຂະໜາດໃດ? ຊື້ ຈັກໜ້ອຍ ຄົນທີ່ຮູ້ມັນຂະໜາດນີ້ ເປັນຂອງ ຖ່າຍງາມຢູ່ນະ ເຫັນຢູ່ ໂອ້ຍ ເຫັນ ທີ່ຮັກ I love you. ເອີຍ ໄດ້ຮັບເງິນ ເບິ່ງເດ້ນີ້ ເອົາໄປລວກກິນກັບນ້ຳປາແດກ ນ້ຳກັບປົ່ນຊິບໍ່ແຊບບໍ່ເນາະ ຈະແຊບຢູ່ນີ້ ໂອ້ຍ ຫຼອກ ຜັກຕຸ່ມແຍເດີ ຄືຜັກຕຸ່ມແຍເນາະ ໄອ້ດອນ ເຈົ້າເບິ່ງ ເປັນຫຍັງ? ຍຸງມັນກິນຂ້ອຍເດ້ ເລືອດເຕັມທ້ອງ ໄປເຄຍມັນອອກ ທາງຫຼັງມັນຊິເປັນປະໂທ ຮະ? ເຈົ້າວ່າຫຍັງບໍ່ໄດ້ຍິນ? ເຂົ້າ ເຂົ້າ. ອາກາດກຳລັງຈະໜາວ ລົງໄປລຸ່ມອີກບໍ່ນີ້? ຂ້ອຍຢ້ານຍຸງມັນຊິກິນຂ້ອຍ. ເຈົ້າຄືມາເລື່ອຍໂຕນີ້ ອ້າຍລອດ? ມັນດີດ. ເລື່ອຍທາງກາງຫັ້ນແຫຼະ ເລື່ອຍຫັ້ນແຫຼະ ເລື່ອຍຢູ່ບົນມືເຈົ້າຫັ້ນແຫຼະ ລຸ່ມມືເຈົ້າມາໜ້ອຍດຽວ. ໄປເລື່ອຍໃນຫຼາຍມັນບໍ່ເປັນຕາ ເລື່ອຍເທິງມາອີກ ເທິງຂຶ້ນມາອີກ. ບໍ່ຢາກຊິເວົ້າ. ເລື່ອຍເທິງພີ້ນາ ມັນຊິໜີບອັນນັ້ນຫັ້ນນາ ອ້າຍດອນ ຈະເລື່ອຍຢູ່ນອກກ່ອນຕິ. ເຫັນແລ້ວບໍ່? ເຈົ້າຄືບໍ່ເລື່ອຍຢູ່ນອກກ່ອນ ຈັ່ງໄປເລື່ອຍໃນ? ເວົ້າບໍ່ມີຟັງ ຈັ່ງໃດມັນກໍໜີບເລື່ອຍຫັ້ນຫັກ. ປາດສົມ. ນີ້ລະເພງອັນນີ້ລະ ເປັນຄົນທຳມະດາ ມັນກະໂຈນປ່າ. ເອີ້ນຊ່າງພາບ. ໂອ້ ຍຸງກິນສັນ. ປິດຄລິບໄປຕິ. ໂອ້ຍ ປິດຄລິບຕອນບ່ອນມັນແຈ້ງໆ. ປິດ ປິດ ປິດ. ຕິ ປິດຕິ ປິດຕິ. ໂອ້ຍ ພໍດີແລ້ວ ຕາເວັນຂ້ອຍຕົກຄ່ຳຟ້າ 5-6 ໂມງ. ດຽວຊິໄປຕະຫຼາດ ບາດນີ້ຊິໄປຕະຫຼາດ ຫາແນວມາກິນ ຫາມານີ້ ຫາແນວມາຍຳ. ເອົາ ໝົດແຮງ ໝົດແຮງ ຍອບ ໂອ້ຍ ໝົດແຮງ. ສຳລັບມື້ນີ້ກະ ການອະນາໄມກະສຳເລັດເສັດສິ້ນລົງເນາະ. ຍັງບໍ່ທັນແລ້ວດອກ ແຕ່ວ່າຊິອະນາໄມຕໍ່ຢູ່ເນາະ ແຕ່ວ່າພັກຜ່ອນກ່ອນ ຫາແນວຢູ່ແນວກິນກ່ອນເນາະ. ຊິອອກຕະຫຼາດກ່ອນ ເມື່ອຍຫຼາຍ ບໍ່ໄຫວ. ຖາງປ່າມີແຕ່ບັກຕົງແຍ ແຕ່ວ່າມັນມີໜ່ວຍມັນແຫຼະ ສີຄັນໆຢູ່ເນາະ. ແຕ່ວ່າໂຕນີ້ເນາະ ມີແຕ່ຫຼອກມັນ ເອົາມາເອະ ເປັນຕາແຊບຢູ່ ລວກກິນກັບປົ່ນຄືຊິແຊບ ພໍກິນໄດ້ ບໍ່ເຄີຍກິນຄືກັນເນາະ. ໂອເຄ ຈົບໄປສ່ຳນີ້ກ່ອນ.